ຄູ່ການຄ້າສະຫະລັດຫຼີກລ່ຽງບໍ່ຢາກຮັບເງິນໂດລາ ເພື່ອປ້ອງກັນຄວາມສ່ຽງການອ່ອນຄ່າຂອງເງິນໂດລາ. ສຳນັກຂ່າວບລູມເບີກລາຍງານວັນທີ 16 ມິຖຸນາ 2025 ຜ່ານມາວ່າ, ນັບແຕ່ເດືອນມັງກອນເຖິງເດືອນມິຖຸນາ 2025 ຄ່າເງິນໂດລາອ່ອນຄ່າລົງປະມານ 8% ເມື່ອທຽບກັບສະກຸນເງິນອື່ນ, ສົ່ງຜົນໃຫ້ບໍລິສັດນຳເຂົ້າສິນຄ້າຈາກສະຫະລັດອາເມລິກາໃນຫຼາຍປະເທດ ເລີ່ມຫັນມາຈ່າຍເປັນສະກຸນເງິນອື່ນ. ພອລາ ຄອມມິງ ຫົວໜ້າການຄ້າແລກປ່ຽນເງິນຕາຕ່າງປະເທດຂອງສະຫະລັດ US Bancorp ໃຫ້ຮູ້ວ່າ, ຄູ່ການຄ້າໃນຕ່າງປະເທດໄດ້ສະແດງເຈດຈຳນົງທີ່ຈະບໍ່ຮັບການຈ່າຍເງິນເປັນເງິນໂດລາອີກຕໍ່ໄປ, ຫຼັງຈາກການຫາລືກັບຜູ້ນຳເຂົ້າຂອງສະຫະລັດ, ເຊິ່ງໄດ້ມີການຮ້ອງຂໍໃຫ້ຈ່າຍເງິນເປັນສະກຸນເງິນອື່ນແທນ ເຊັ່ນ ເງິນເອີໂຣ, ຢວນຈີນ, ເປໂຊເມັກຊິໂກ ແລະ ເງິນໂດລາການາດາ. ເພື່ອຫຼຸດຄວາມສ່ຽງທີ່ອາດຈະເກີດຂຶ້ນຈາກການປ່ຽນແປງຂອງຄ່າເງິນໂດລາໃນອະນາຄົດ. ນັກວິເຄາະຈາກຊິຕີກຣຸບ ອິງ ຜູ້ນຳດ້ານການເງິນລະດັບໂລກ, ນຳໂດຍ ເດີກ ວິວເລີ ແລະ ອາດຳ ແພັກເກັດ ສະແດງໃຫ້ເຫັນໃນລາຍການລ່າສຸດວ່າ, ປັດຈຸບັນເຖິງແມ່ນວ່າໂດລາຈະຍັງຄອງຕຳແໜ່ງນີ້ຢູ່, ແຕ່ສະຖານະການກຳລັງປ່ຽນໄປ. ຖ້າມີກຸ່ມການຄ້າໃໝ່ຈາກພາກພື້ນອາເມລິກາລາຕິນ ແລະ ອາຊີ ທີ່ອາດລວມຕົວກັນເພື່ອເຮັດການຄ້າ ແລະ ຊຳລະເງິນກັນເອງດ້ວຍສະກຸນເງິນອື່ນໆທີ່ບໍ່ແມ່ນເງິນໂດລາ, ເຊິ່ງອາດຈະໄດ້ຮັບແຮງສະໜັບສະໜູນຈາກສົງຄາມການຄ້າທີ່ສະຫະລັດເປັນຜູ້ເລີ່ມ. ແນວໃດກໍຕາມ, ເງິນໂດລາຍັງມີບົດບາດສຳຄັນໃນລະບົບການຄ້າໂລກໃນຕອນນີ້ ທີ່ສະທ້ອນຈາກໃບແຈ້ງໜີ້ການຄ້າ ທີ່ມີການລະບຸສະກຸນເງິນທີ່ໃຊ້ໃນການຊຳລະຄ່າສິນຄ້າ ແລະ ຄ່າບໍລິການລະຫວ່າງປະເທດ.